ກະໂພດກະໂພວ່າຝົນຕົກພີ່ນ້ອງ. ປາດໂທ້ ຕົກຕັ້ງແຕ່ມື້ຄືນນີ້ເນາະ ຕົກຢູ່ເບິດຄືນ. ຕົກພັດບໍ່ໄດ້ມີທ່າທີວ່າຊິຄ່ອຍ ມີແຕ່ແຮງຂຶ້ນເລື້ອຍໆ. ສະບາຍດີຈ້າ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີຕອນເຊົ້າ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວຫວານຊື່ນເດີພີ່ນ້ອງ. ລຸກແຕ່ເຊົ້າໆພຸ້ນເນາະ ແຕ່ 6 ໂມງພຸ້ນ ດຳນາ ຝົນຕົກລິນ ປາດໂທ້ ໜາວຈົນວ່າຊິແຂງ. ແລ້ວໄປແລ້ວໄຮ່ໜຶ່ງເນາະ ແລ້ວກະຂຶ້ນກິນອັນເຂົ້າ ແລ້ວກະຊິລົງມາອີກຮອບນີ້. ໄດ້ຄົນງານມາອັນເພີ່ມສີ່ຄົນເນາະ. ບອກຄົນໄວ້ນະຫຼາຍຄົນເຕີບພີ່ນ້ອງ ແຕ່ວ່າຝົນລິນແລ້ວເຂົາເຈົ້າບໍ່ມາ. ໃຜກະຂີ້ຄ້ານເນາະ ຝົນລິນນີ້ເປັນອີ່ຫຍັງທີ່ແບບຂີ້ຄ້ານສຸດເລີຍແຫຼະ ດຳນາຝົນຕົກລິນນີ້ເນາະ. ມັນຂີ້ຄ້ານແຕ່ຕອນຊິລົງຕອນທຳອິດ. ປາດໂທ້ ຜູ້ນ້ອຍໆພຸ້ນ ມານັ່ງຖ້າແມ່. ໃຫ້ເມືອຢູ່ເຮືອນກໍບໍ່ຢູ່. ທັງລົງໄຮ່ທີສອງພີ່ນ້ອງ ຄາດໄວ້ນະສາມໄຮ່ ເຮົາຄາດ ໄຖຄາດໄປ ແຕ່ບໍ່ຮູ້ວ່າຊິໄດ້ຈັກໄຮ່ມື້ນີ້. ໂອ້ຍ ຂະໜາດຢືນກາງຂະຈ້ອງຕອນນີ້ກໍຍັງໜາວ. ໂອ້ຍ ທັງກະເດືອນອັນນີ້ນີ້ນະ ທັງກະເດືອນ 6 ເດືອນ 7 ເນາະ ທັງກະເດືອນ 7 ນະ ຝົນຕົກລິນແລ້ວ. ປົກກະຕິນະມັນຊິລິນຢູ່ເດືອນ 8 ເດືອນ 9 ນ້ຳເຊນະຂຶ້ນຊິຖ້ວມແລ້ວພີ່ນ້ອງ ໃຜຢູ່ໃກ້ເຊນະ. ສັງເກດນ້ຳຕາມທົ່ງນາ ປາດໂທ້ ຫຼຽວໄປທາງໃດກໍມີແຕ່ນ້ຳຂາວຈັກຈ້ານຢູ່. ອັນນີ້ກະອ້າວລາວມາເປັ່ງນ້ຳໄວ້ຫວ່າງໃດນີ້ ລາວເຂົ້າມາເປັ່ງນ້ຳໄວ້ຫວ່າງໃດ ເພາະວ່າມື້ແລງລາວຊິເຂົ້າມາໄຖ ມື້ອື່ນລາວກໍຊິດຳຄືກັນ. ແຕ່ຂອງເຮົານະ ມື້ວານນີ້ອີ່ພໍ່ເປັ່ງອອກເບິດແລ້ວເນາະ ໄຮ່ນີ້ກັບໄຮ່ເທິງ ແຕ່ມາມື້ນີ້ເຕັມຄືເກົ່າຈ້າ ຜູ້ປ່ອຍທໍ່ອອກ. ຮະ? ຮະ? ຫຍັງ? ໂອ້ ມັນຊິໄປແຫ້ງຫຍັງຂະໜາດ. ໂອ້ຍ ມາເດີທຸກຄົນ ດຳນາຮັບຈ້າງ ຝົນຕົກລິນ ວັນລະ 200 ບາດຈ້າ ໄດ້ສີ່ຄົນ. ແຕ່ເຮົາກໍຍັງຂີ້ຄ້ານເນາະ ວ່າຊິເອົາໃຫ້ແລ້ວມື້ດຽວ ຄືຊິບໍ່ແລ້ວ ຄືຊິສອງສາມມື້. ມື້ນີ້ໄດ້ໄຮ່ຍາວໄຮ່ໜຶ່ງກໍຍັງດີເນາະ ໄດ້ສີ່ໄຮ່ ໄຮ່ຍາວໄຮ່ໜຶ່ງ ກະຍັງສອງໄຮ່ກະດຳເອງດອກບາດນີ້. ແຕ່ບໍ່ຮູ້ຊິໄດ້ສ່ຳໃດ ຕອນນີ້ 9 ໂມງແລ້ວ ຫາກະໄຮ່ທີສອງ. ປົກກະຕິເຮົາດຳເອງນະ ແຕ່ເຊົ້າຫາເພນນີ້ກະຊິໄດ້ສອງໄຮ່ນີ້ເນາະ ໄດ້ໄຮ່ໂຕເທິງກັບໄຮ່ໂຕນີ້ ເຊົ້າຫາທ່ຽງດຳເອງສີ່ຄົນ. ແຕ່ອັນນີ້ໄດ້ມາເພີ່ມສີ່ຄົນ ກໍໜ້າຊິແລ້ວໄຮ່ລຸ່ມ. ໂອ້ຍ ບໍ່ມີທ່າທີວ່າຊິຢຸດ ຝົນກະຢຸດໃຫ້ແດ່ທ້ອນ ເທວະດາເອີຍ. ດຳນາມື້ແລກກໍຈະແມ່ນວ່າຝົນດີ ປານະຫຼາຍໆ ພີ່ນ້ອງ. ມື້ວານນີ້ຝົນຕົກ ມັນບືນຢູ່ແຖວນີ້ ແຖວນານີ້ເນາະ ປາຄໍ່ ປາດຸກ ປາເຂັງນີ້ ໄຮ່ຢູ່ໃນອີ່ພໍ່ເຫັນລູກປາເຂັງຫຼາຍເຕີບ. ຮະ? ຮະ? ບໍ່ໄດ້ຍິນດອກ. ບໍ່ໄດ້ຍິນ. ປ້າໂທ້ ແຮງກະຕົກລົງມາພີ່ນ້ອງ. ເອົາ ຕົກລົງມາໃຫ້ມັນເບິດຊະ. ຕົກລົງມາໃຫ້ມັນເບິດບາດດຽວ. ໂອ້ ກະບາບອີ່ລອຍອ່ອນ ນັ່ງກົດກະຈອດຢູ່ ຄືບໍ່ ອັນ ໃຫ້ຂຶ້ນໄປຢູ່ເທິງກໍບໍ່ຂຶ້ນ ຕິດແມ່ ບໍ່ຢູ່ນຳໃຜເນາະ ຢູ່ແຕ່ນຳແມ່ ແມ່ພັດມາດຳນາຮັບຈ້າງ. ເອີຍ ເຮົານະຊິໄດ້ຢືນກາງຂະຈ້ອງເລາະຢູ່ນີ້ແຫຼະ. ທົ່ງທາງພຸ້ນກະລົງແລ້ວເດ້ພີ່ນ້ອງ. ສອງທົ່ງສາມທົ່ງເນາະ ໃຜກະລົງມື້ນີ້ແຊວໆ ແຕ່ວ່າມັນບໍ່ໄດ້ຄົນ. ເຂົາເຈົ້າດຳຫຼາຍ ມື້ນີ້ມື້ງາມຍາມດີ ມື້ວັນສຸກ. ຕ່ກີ້ເຮົາຄິດວ່າເຮົາຊິໄດ້ດຳກ່ອນໝູ່ ຂະໜາດວ່າແຕ່ຫົວປີກໍຍັງຫາຄົນຍາກແລ້ວ. ຂະຍ້ອນຊິໄປດຳອັນກາງໆ ທ້າຍໆ ແຫຼະເນາະ ຫາຄົນບໍ່ມີ ໃຜກໍເມື່ອຍ. ແຕ່ປີນີ້ສ່ວນຫຼາຍນະ ເຂົາເຈົ້າກໍເຮັດນາຫວ່ານຫຼາຍແຮງ ນາຫວ່ານ. ໂອ້ຍ ຝົນ. ມື້ວານນີ້ອີ່ພໍ່ໄດ້ອັນປາຄໍ່ ມັນເຕັ້ນຊິຂ້າມໄປນາເຂົາເຈົ້າທາງນັ້ນພີ່ນ້ອງ ມັນຄາແຍງເນາະ ໄດ້ໂຕໜຶ່ງ. ເພາະວ່າປີນີ້ຝົນມາໄວ ປາມັນກໍຂຶ້ນມາໄວ. ຝົນດີແຕ່ຫົວປີ ຊ້ຳຊິເອົາປາລົງຕອນລົງຫຼີ່. ເດ້ ມາເບິ່ງມຸມນີ້ກະຊິແລ້ວໄປແລ້ວ ໄຮ່ທີສອງ ເພື່ອເຮົາຢືນເວົ້າ ເພື່ອຈົບຄລິບໜຶ່ງລົງໄປພໍດີແລ້ວ ໄຮ່ທີສອງ. ຝົນດີໂພດດີໂພເນາະ ຄັນນາຂາດເປັນແຖວ. ປີກາຍນີ້ ເຮີ້ຍ ປາໂທ້ ບ່ອນໃນປາກທໍ່ ໃນກົ້ນທໍ່ນີ້ນະ ມັນປັກບໍ່ຢູ່ເຂົ້າ ຮູໄປເບິດ ບາດແລ້ວຈັ່ງແຊມເນາະ. ແຕ່ລະປີກໍມີແຕ່ບາດແລ້ວອັດທໍ່ໄວ້ແລ້ວຈັ່ງແຊມ. ໄຮ່ທີສາມກະເຄິ່ງແລ້ວພີ່ນ້ອງ ແຕ່ວ່າ 10 ໂມງເຄິ່ງ. ຈັກຝົນຕົກແຕ່ຈັກໂມງ ມື້ຄືນນີ້ບໍ່ໄດ້ເບິ່ງໂມງເລີຍ. ຕົກຕັ້ງແຕ່ມື້ຄືນແບບບໍ່ໄດ້ຢຸດເລີຍເນາະ ຈົນຕອນນີ້. ແລ້ວໄຮ່ທີສາມນີ້ໜ້າຊິພໍດີ 11 ໂມງເນາະ 11 ໂມງກວ່າໜ້ອຍໜຶ່ງ. ຝົນຕົກແນວນີ້ຫາຈັບປາບືນພີ່ນ້ອງ. ຫວ່າງກີ້ນີ້ ລາວໄດ້ປາບືນໃນຄັນນານະ ບ່ອນຄັນນ້ຳຮົ່ວມັນບືນຂຶ້ນ ໂຕບັກໃຫຍ່. ນີ້ ມື້ແລງເຂົາກໍຊິໄດ້ລົງໄຮ່ທີສີ່ແລ້ວ. ແລ້ວອີກໄຮ່ທີສີ່ ມື້ແລງນີ້ກໍມີແຮງແຫຼະເນາະ ກໍຍັງສອງໄຮ່ບັດນີ້. ນີ້ ມື້ແລງຄາດວ່າຊິໃຫ້ມັນແລ້ວໄຮ່ນີ້ ຖ້າຊິແລ້ວ ເພາະວ່າຄົນດຳເຮົາກໍໄດ້ແປດຄົນເດ້ ທັງຜູ້ເຈົ້າ ຄົນງານສີ່ ຜູ້ເຈົ້າສີ່. ປົກກະຕິເຮົາດຳສີ່ຄົນກະເບິດມື້ກະຊິໄດ້ແຕ່ສາມໄຮ່ນີ້. ປາໂທ້ ນ້ຳກະໂພດກະໂພວ່ານ້ຳ ຖ້າບໍ່ມີທໍ່ນີ້ຄັນນາຄືຊິຂາດ. ຜູ້ອີ່ພໍ່ໄຖໄວ້ ເພາະວ່າອັນ ເອົາລົດໄຖເອົາເນາະ ລົດໄຖເຮົານະ ມັນຕາຍ ຍັງອັນນະ ໝໍ້ນ້ຳມັນຮົ່ວ. ລົດໄຖກະຕັ້ງແຕ່ຈັກສະໄໝໃດ ຕັ້ງແຕ່ສາວຊື່ນຍັງນ້ອຍໄດ້ 5-6 ປີເນາະ ຈົນຕອນນີ້ກະ 24 ແລ້ວ. ລົດໄຖນະມັນ 17-18 ປີແລ້ວ. ມັນກະພາເຮັດນາມາອັນຊິພໍ 20 ປີເນາະ ມັນເບິດອາຍຸໄຂມັນແລ້ວ. ອຸ້ຍ ຫອຍ ຫອຍນາ. ແຕ່ເຂົາເຈົ້າວ່າດຳນານີ້ບໍ່ໃຫ້ເກັບຫອຍເດ້ພີ່ນ້ອງ ມັນຊິເຈັບແອວ ເຂົາເຈົ້າວ່າຖ້າດຳນາເກັບຫອຍ. ປ້າ ອີ່ພໍ່ຄາດໄວ້ ໄຮ່ທີ່ເຮົາດຳສາມໄຮ່ນີ້ກະຄາດໄວ້ຕັ້ງແຕ່ມື້ວານເນາະ ເພາະວ່ານາເຮົາມັນເປັນນາດິນຫຼົ່ມ ດິນໜຽວນະ ມັນກໍເລີຍຄາດໄວ້ ມັນກໍຍັງອັນນັ້ນ ຍັງອ່ອນຢູ່ ມັນບໍ່ແຂງ. ປົກກະຕິນະ ໄຖ ພໍລາວໄຖຫຸດນາໄວ້ ອັນໃຫ້ດິນມັນເນົ່ານະ ຊິຄາດເອົາເລີຍ ໄຖບໍ່ໄດ້ ໄຖຄົ້ນອີກບໍ່ໄດ້ ເພາະວ່າມັນດິນຫຼົ່ມ ມັນລົດໄຖມັນຄາ. ແຕ່ອັນນີ້ມັນໄຮ່ນາມັນໄດ້ຫຼາຍປີແລ້ວ ມັນກໍເລີຍໄຖໄດ້. ໄຖກະບ່ອນໃດມັນຫຼົ່ມກະເວັ້ນໄປເນາະ ໄຖບໍ່ທົ່ວ. ປາດ ຂະໜາດວ່າກ້າເຮົາບັກຍາວໆເນາະ ກ້າເຮົາບັກຍາວໆງາມໆ ມາດຳນະ ເພື່ອລົງໄຮ່ນີ້ນະລິບ. ໄຮ່ນີ້ມັນເລິກແດ່ພຸ້ນ ອີ່ພໍ່ລາວພັດບໍ່ທັນປ່ອຍນ້ຳ ຄືຊິໄປເບິດນະ ຜຸຍຫວ່ານຮອງພື້ນ. ນີ້ອີ່ພໍ່ລາວໃສ່ຜຸຍ ຫົວງົວຄັນໄຖກັບລົດອີແຕນ. ກ້າກໍຢູ່ໄກໆ ຜູ້ຢູ່ລຸ່ມພຸ້ນ ເພື່ອຊິຍູ້ຂຶ້ນມາຮອດກ້າເບິດ ຍາມໃດລົງໄປຍູ້ເອົາຢູ່ຖຽງນາພຸ້ນ. ອຸ້ຍ ມືດ. ດຳ ດຳເມກ ຕາເວັນຂຶ້ນຈັ່ງຂຶ້ນ ເຮົາກະ ຕາເວັນຂຶ້ນຈັ່ງພາກັນຂຶ້ນ. ຕາເວັນຍັງບໍ່ທັນຂຶ້ນຢູ່. ມື້ນີ້ຕື່ນມາຍັງບໍ່ທັນເຫັນຕາເວັນ. ເຈົ້າໄດ້ປາຫຍັງອາວີ? ປາດຸກເດ້ ໄດ້ປົ່ນແລ້ວເດ້. ນີ້ມັນບືນຂຶ້ນໃນນີ້ແລ້ວພີ່ນ້ອງ. ປາດຸກຫຼາຍໆ ຍາມມັນລົງຕອນລົງລີນະເນາະ. ປາ ມັນກະຂຶ້ນມາໄດ້ເຊີຍ ຄັນນາບັກໃຫຍ່. ພູນາທົ່ງນັ້ນນະແຮ່ງກັບປາຫຼາຍພຸ້ນ ເພາະວ່າລາວປ່ອຍລົງແຕ່ໜອງນີ້. ສະອອນນ້ຳເດ້. ຢູ່ບ້ານຫ້ວຍມ່ວງກະວ່າຝົນແຮງວ່າຊັ້ນ ຄັນນານະສົງໄສຂາດເບິດແລ້ວ ຄັນນາດິນຊາຍ ຄັນໆນ້ອຍໆຊະ. ຟ້າວດຳຢູ່ພີ້ໃຫ້ມັນແລ້ວ ແລ້ວກະຟ້າວເມືອດຳຢູ່ພຸ້ນຕໍ່ ບາດນີ້ພີ່ນ້ອງ. ເຮັດນາສອງທົ່ງ ຄິດງໍ້ເດ້ ຄິດງໍ້ຊິບໍ່ມີຄົນມາດຳໃຫ້. ໃຜກະດຳແຊວໆແລ້ວ ຄິດຮອດ ຄິດງໍ້ຊິຫາຄົນຍາກ. ດຳເຮົາກໍບໍ່ໄດ້ດຳຖີ່ປານໃດເນາະ ເພາະວ່ານາມັນງາມຢູ່ ແຕ່ກະຖືວ່າຖີ່ກວ່າແຕ່ລະປີ ແຕ່ລະປີນະດຳຫ່າງກວ່ານີ້. ແຕ່ອັນນີ້ອາໄສວ່າເອົາຖີ່ຂຶ້ນ ເພາະວ່ານາເຮົາບໍ່ຫຼາຍ. ທົ່ງນັ້ນກະເມົາພໍທົ່ງນັ້ນ ສາມພໍ່ລູກ. ຢາກໄປຫາເກັບຫອຍເດ້ ແຕ່ບໍ່ຮູ້ຊິໄປເກັບທາງໃດ. ແຖວບ້ານນີ້ເຂົາເຈົ້າເຍືອງເບິດ ເຍືອງຂາຍ. ແຖວນາເຮົານີ້ກະພໍມີຢູ່ ແຕ່ກະມັນກະບໍ່ຫຼາຍ. ດຳນາໄປກະເຫັນຢູ່ ແຕ່ເກັບບໍ່ໄດ້ ນາຍັງບໍ່ທັນຈົກ ຢ້ານເຈັບແອວ. ນີ້ໜ້ານາແຕ່ລະຄົນນະພີ່ນ້ອງ ໜ້ານາບ່າວຕົ້ນ ແລະ ໂຕຫວ່າງກາງນີ້ໜ້ານາເຮົາເນາະ. ດຳໜ້າໃຫຍ່ ພາບກັນລົງໄປເລີຍ ມັນຈັ່ງບໍ່ໄດ້ກັບຂຶ້ນໄປເອົາຫຼາຍເທື່ອເດ້. ແລ້ວ ແລ້ວພີ່ນ້ອງ ພໍດີ 11 ໂມງ 10 ນາທີເນາະ. ແລ້ວໄຮ່ທີສາມ ຂຶ້ນກິນເຂົ້າພັກຜ່ອນບາດນີ້. ພຸ້ນລະ ບ່າຍໂມງປາຍ ບ່າຍໂມງກວ່າຈັ່ງລົງມາອີກ. ດຳໄປມັນບໍ່ເຫັນຕາເວັນ ບໍ່ເຫັນແດດເດ້. ດຳໄປຈົນລືມເບິ່ງໂມງ ມາເບິ່ງແລ້ວຈົນ 11 ໂມງແລ້ວ. ມັນກະບໍ່ເມື່ອຍແນວໜຶ່ງເນາະ ຝົນຕົກລິນຫັ້ນ. ມັນຄິດງໍ້ແຕ່ຕອນຊິລົງ ຕອນທຳອິດນີ້ແຫຼະ ມັນລົງຍາກ ແຕ່ພໍໄດ້ລົງແລ້ວ ປຽກແລ້ວກະໄຄແດ່. ບາດນີ້ດຳໄປເລື້ອຍໆ. ລູກຫຼານກະຖ້າຢູ່ຄັນນາ ນັ່ງຖ້າຫັ້ນແລ້ວລອຍ. ປຽກເບິດ ນັ່ງກົດກະຈອດ ໃຫ້ຂຶ້ນໄປຢູ່ນຳອີ່ລອຍກະບໍ່ໄປ. ເອີຍ ແລ້ວແລ້ວ ໃກ້ຊິເຄິ່ງທາງແລ້ວ ດຳນາມື້ໜຶ່ງ. ຝົນກໍບໍ່ມີທ່າທີວ່າຊິເຊົາ ສົງໄສຊິຕົກເບິດມື້ມື້ນີ້ ລິນຢູ່ເບິດມື້. ພໍຂຶ້ນໄປປ່ຽນເຄື່ອງກິນເຂົ້າແລ້ວ ຕອນຊິລົງກໍລົງຍາກອີກເດ້ ບາດນີ້ຄິດງໍ້ເພື່ອຊິລົງໄດ້. ລຸກເທົ່າໃດເທື່ອກໍບໍ່ໄດ້ລົງຈັກເທື່ອ. ໄປເດີ ໄປເດີ ຂຶ້ນກິນເຂົ້າເດີ. ບໍ່ເຫັນຕາເວັນແລ້ວບໍ່ຂຶ້ນອີ່ຫຼີບໍ່? ໄປ ຖືເອົາແດ່ ຂາຕັ້ງກ້ອງນີ້ ຂາຕັ້ງກ້ອງກັບອັນນີ້ ຖືເອົາແດ່. ໝວກໄປປົດໄວ້ຢູ່ຄັນນາ ເຈົ້າກໍລັອກໄວ້ຕິ. ຂຶ້ນຫາກິນເຂົ້າ ຊື້ໄກ່ໄວ້ສອງໂຕ ແຕ່ບໍ່ໄດ້ເຮັດຊ້ຳ ຈັກອີ່ແມ່ລາວເອົາຫຍັງ. ມັນຝົນຕົກແລ້ວມັນເຮັດຍາກພີ່ນ້ອງ ມັນຄາວ ມັນອັນນັ້ນເນາະ ຝົນຕົກປຽກເປື້ອນ ຫາກິນແນວມັນແຫ້ງໆເອົາ. ໄປເມືອ ໄປເມືອ ຜູ້ຍ່າງຂຶ້ນເທິງຜູ້ ແມ່ຊິມາພີ້ແລ້ວ ໄປ ມີຕັ້ງແຕ່ຂີ້ຕົມເຕັ້ນໃສ່ ໄປເມືອໄປ ມາຫຼິ້ນນຳເອື້ອຍແກ້ມໄປ. ໂອເຄທຸກຄົນເນາະ ຈົບໄປຄາບເຊົ້າສາມໄຮ່. ໂອເຄຈ້າເນາະ ຄລິບນີ້ກໍຄືຊິໄດ້ຂໍອະນຸຍາດລາເລີຍເດີ. ຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມ ແລ້ວກໍຝາກຕິດຕາມ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ພໍ້ກັນຄລິບໜ້າ ໄປແລ້ວ ສະບາຍດີຈ້າ.